ອັບເດດປ້ຳນ້ຳມັນກ່ອນພີ່ນ້ອງເອີຍ ມື້ນີ້ຊ່ວງລະຫວ່າງຕ້ອນຮັບວັນສົງການ ຕ້ອນຮັບວັນປີໃໝ່ລາວເຮົານີ້ແຫຼະ. ມາສັງເກດເບິ່ງຖະໜົນຫົນທາງນີ້ກະ ໂອ້ ລົດກະຍັງຫຼາຍຢູ່ເດີພີ່ນ້ອງເອີຍ ເຖິງນ້ຳມັນຈະແພງ ແຕ່ວ່າມື້ນີ້ໄດ້ຍິນຂ່າວວ່າເພິ່ນປັບລົງລາຄານ້ຳມັນ ຂ້າພະເຈົ້າກໍເລີຍຈະໄປຕິດຕາມອັບເດດແຕ່ລະປ້ຳແຕ່ລະນັ້ນເລີຍເນາະ ຢູ່ໃນຂອບເຂດບ້ານທ່າງ່ອນເຮົາພີ່ນ້ອງ ຈຸດເກົ່າຈຸດເດີມ ຈະເລົ່າສູ່ກັນຟັງພີ່ນ້ອງເອີຍ ໃນລະຫວ່າງທີ່ວ່າເພິ່ນປັບລາຄານ້ຳມັນລົງນີ້ ນ້ຳມັນຈະມີຕອບສະໜອງໜ້ອຍຫຼາຍສ່ຳໃດປະມານນັ້ນນະ. ກໍເລີຍເບິ່ງ ແຕ່ວ່າກໍມາສັງເກດເຫັນລົດລາ ການສັນຈອນນີ້ກໍຍັງໜາແໜ້ນຄືເກົ່າ ເຖິງນ້ຳມັນຈະແພງ ເພາະວ່າວຽກຂອງແຕ່ລະຄົນນີ້ຈຳເປັນກໍຕ້ອງໄດ້ໄປ ໄປມາຫາສູ່ກັນ ຫຼືວ່າໄປສັງສັນ ໄປຢາມພີ່ຢາມນ້ອງ ຫຼືວ່າໄປຫຼິ້ນໄປທ່ຽວປະມານນັ້ນນະນະ ກໍຍັງໄດ້ໃຊ້ລົດໃຊ້ຖະໜົນຢູ່ຄືເກົ່ານະພີ່ນ້ອງເອີຍ. ເຖິງນ້ຳມັນຈະແພງ ແຕ່ວ່າກໍຍັງມີຄວາມຕ້ອງການຢາກໄປ. ໂອ້ ຫຼຽວເບິ່ງລົງຄ້ອຍເຂດບ້ານທ່າງ່ອນພີ່ນ້ອງເອີຍ ລົດຍາວຢຽດເລີຍ. ດຽວເຮົາຈະໄປເລີ່ມຕົ້ນຢູ່ທີ່ປ້ຳນ້ຳມັນເຂດບ້ານນາສະຫວ່າງເນາະ ບ້ານນາສະຫວ່າງເຂດທ່າງ່ອນອີກເທື່ອໜຶ່ງ ວ່າເພິ່ນຈະເປີດບໍ່ປະມານນັ້ນຫັ້ນນະ ຢູ່ໃນຊ່ວງລະຫວ່າງວັນທີ 11 ເນາະ ວັນທີ 11 ເດືອນເມສາ ປີ 2026 ເຮົານີ້ແຫຼະ ເລີ່ມກຸດບຸນສົງການປີໃໝ່ລາວເຮົານີ້ລະຫວາ. ອັບເດດລາຄານ້ຳມັນໃນປັດຈຸບັນເລົ່າສູ່ກັນຟັງ ອັບເດດເລື່ອງປ້ຳຫັ້ນນະ ວ່າເພິ່ນຈະເປີດປົກກະຕິບໍ່ ແບບນັ້ນນະ ແລ້ວກະຈະມີລົດແໜ້ນໜາຕໍ່ຄິວຕໍ່ແຖວກັນບໍ່ ປະມານນັ້ນນະ ເພາະວ່າເພິ່ນປັບລາຄາລົງຈາກມື້ວານເນາະ ປັບລາຄາລົງຈາກມື້ວານເດ້. ເບິ່ງນຳກັນອີກເທື່ອໜຶ່ງ. ຮອດແລ້ວ ເຂດບ້ານທ່າສະຫວ່າງ. ເບິ່ງລາຄາປ້ຳກ່ອນພີ່ນ້ອງເອີຍ ດຽວເຮົາຈະເລົ່າສູ່ກັນຟັງອີກແປັບໜຶ່ງ. ລາຄາຂອງກາຊວນນີ້ຈະຢູ່ທີ່ 50,150 ກີບ ສ່ວນແອັດຊັງກະ 40,460 ກີບເນາະ. ຖືວ່າມີແຕ່ນ້ຳມັນແອັດຊັງພິເສດ ເພິ່ນບໍ່ໄດ້ແຈ້ງລາຄາ ແລ້ວກະຄິດວ່າເພິ່ນບໍ່ໜ້າຈະນຳເຂົ້າ ບໍ່ມີແລ້ວເນາະ ມີແຕ່ລະຫວ່າງກາຊວນກັບແອັດຊັງທຳມະດາ. ສຳລັບເພິ່ນຂຶ້ນປ້າຍແບບນີ້ກໍສະແດງວ່າມີຕອບສະໜອງໝົດທຸກຊະນິດເນາະ ບໍ່ວ່າຈະເປັນແອັດຊັງ ຫຼືກາຊວນ ມີຫັ້ນນະ ຄົບ. ແລ້ວກະເດັກປ້ຳຮູ້ສຶກວ່າຈະແບບຍັງວ່າງງານຢູ່ພີ່ນ້ອງເອີຍ ສະແດງວ່ານ້ຳມັນເຮົານີ້ມີຕອບສະໜອງ ນ້ຳມັນມີຕອບສະໜອງແລ້ວໃນປັດຈຸບັນ ບໍ່ວ່າຈະເປັນແອັດຊັງ ຫຼືກາຊວນເນາະ. ປ້ຳນ້ຳມັນເພິ່ນນີ້ ເດັກປ້ຳຮູ້ສຶກວ່າຈະຫາວນອນລະ ບໍ່ມີການແຍ່ງຊິງແຕ່ຢ່າງໃດພີ່ນ້ອງເອີຍ. ມີຕອບສະໜອງເດີ ແຕ່ວ່ານ້ຳມັນຫັ້ນຢາກຂຶ້ນ ບໍ່ແມ່ນຂຶ້ນດອກ ປັບລົງຈາກມື້ວານແລ້ວ ແຕ່ວ່າກໍຍັງແພງຢູ່ຄືເກົ່າ ເພາະວ່າ 50,000 ນີ້ກໍບໍ່ໜ້ອຍເດ້ພີ່ນ້ອງເອີຍ 50,000 ຕໍ່ລິດ 50 ປາຍພັນຕໍ່ລິດນະ ນ້ຳມັນກາຊວນ. ສ່ວນນ້ຳມັນກາຊວນນີ້ຈະແພງກວ່າແອັດຊັງ. ຫຼັງຈາກນີ້ເຮົາໄປຕໍ່ຢູ່ເຂດທ່າງ່ອນ ແລ້ວກະເຂດບ້ານນາ ໂນນບໍ່ແກ້ວ ຫຼືວ່າໂນນສະອາດອີກເທື່ອໜຶ່ງ. ໂອ້ ລົດເມ BRT ນີ້ເພິ່ນມາບໍລິການຮອດທ່າງ່ອນແລ້ວເດ້ພີ່ນ້ອງເອີຍ. ເພິ່ນມາແລ່ນເສີມຢູ່ທີ່ເຂດບ້ານທ່າງ່ອນເຮົາ. ຮູ້ສຶກວ່າຈະໄປຮອດແຕ່ດົງໂດກເນາະ 10,000 ກີບ ຮອດດົງໂດກແລ້ວຈະມີລົດຕໍ່ເຂົ້າໄປໃນຕະຫຼາດເຊົ້າອີກ ແຕ່ວ່າເວລາຕໍ່ຈາກດົງໂດກໄປຕະຫຼາດເຊົ້າຫັ້ນຈະຕໍ່ຟຣີວ່າຊັ້ນເດ້. ຖ້າວ່າທ່ານໃດຢາກໄປວຽງກໍມີແຕ່ 10,000 ກີບ ຈາກບ້ານທ່າງ່ອນໄປວຽງ. ເອົາ ມາຕິດຕາມເບິ່ງປ້ຳນ້ຳມັນກັນຕໍ່. ໂອ້ ລົດຕູ້ເພິ່ນຈອດບັງ ຫຼຽວບໍ່ເຫັນຊ້ຳ. ແຕ່ວ່າເມື່ອກີ້ນີ້ເຫັນແລ້ວ ເດັກປ້ຳຢູ່ໃນຫັ້ນແຫຼະ ເພາະວ່າເຫັນເພິ່ນລົດເຂົ້າລົດອອກຢູ່ ມີປົກກະຕິພີ່ນ້ອງເອີຍ. ສຳລັບນ້ຳມັນຢູ່ເຂດບ້ານທ່າງ່ອນນີ້ກະມີຕອບສະໜອງຄືກັນແລ້ວເນາະ. ເດັກປ້ຳເພິ່ນກໍຍັງຄອຍຢືນໃຫ້ບໍລິການຢູ່. ບໍ່ວ່າຈະເປັນແອັດຊັງ ແລະກາຊວນ ຮູ້ສຶກວ່າຈະມີຄືກັນພີ່ນ້ອງເອີຍ. ເອົາ ຫຼັງຈາກນີ້ເຮົາໄປຕໍ່ກັນຢູ່ທີ່ເຂດບ້ານນາ. ສ່ວນຈຸດຢູ່ເຂດບ້ານນາທ່າງ່ອນນີ້ກະ ໂອ້ ມີຄືກັນພີ່ນ້ອງເດ້. ລົດເພິ່ນເຂົ້າມາເຕີມຢູ່ນັ້ນເອງເນາະ. ສະແດງວ່າໃນປັດຈຸບັນນີ້ປ້ຳນ້ຳມັນຢູ່ເຂດບ້ານທ່າງ່ອນ ຫຼືວ່າບໍ່ແມ່ນແຕ່ບ້ານທ່າງ່ອນດອກ ເຂດເມືອງໄຊທານີ ນະຄອນຫຼວງເຮົານີ້ ຄິດວ່າໜ້າຈະບໍ່ມີບັນຫາພີ່ນ້ອງ ຈະມີຕອບສະໜອງໝົດ. ທຸກປ້ຳແລ້ວ ເພາະວ່າເມື່ອກີ້ເຮົາແລ່ນມາສາມປ້ຳນຳກັນ ແລ້ວກໍຖືວ່າເພິ່ນມີຕອບສະໜອງໄດ້ຢ່າງບໍ່ຂາດເຂີນນະ ບໍ່ຂາດແຄນອີກຕໍ່ໄປແລ້ວ. ມີໝົດທັງສາມຫົວຈ່າຍເລີຍ ສຳລັບປ້ຳບ້ານນານີ້ ມີເດັກປ້ຳຄອຍບໍລິການຢູ່ຕະຫຼອດ. ເຮົາໄປຕໍ່ກັນຢູ່ທີ່ເຂດບ້ານໂນນບໍ່ແກ້ວພີ່ນ້ອງ. ເຂດໂນນບໍ່ແກ້ວນີ້ຢູ່ເບື້ອງກ້ຳຂວາມືເຮົາ. ສາມປ້ຳຜ່ານມາແລ້ວກະຖືວ່າມີຕອບສະໜອງ. ໂອ້ ລົດຫຼາຍພີ່ນ້ອງເອີຍ. ມື້ນີ້ກໍເປັນມື້ພັກມື້ຜ່ອນເພິ່ນເດ້ ໄປຫຼິ້ນໄປທ່ຽວ ວັນທີ 11 ເມສານີ້ນະ. ນີ້ປ້ຳເຂດບ້ານໂນນບໍ່ແກ້ວ ຮູ້ສຶກວ່າຈະຄົບຖ້ວນພີ່ນ້ອງ. ເປີດຢ່າງປົກກະຕິ. ແອັດຊັງໝົດຫວາ? ເພິ່ນວ່າແອັດຊັງໝົດ ມີສະເພາະກາຊວນ ສະແດງວ່າແອັດຊັງນີ້ໄດ້ຂາຍດີ. ມີຢູ່ພີ່ນ້ອງ ມີແຕ່ກາຊວນວ່າຊັ້ນເດ. ສ່ວນປ້ຳ ໂອ້ ລົດເມມາອີກລະ ມາໄວຂະໜາດ ລົດເມ BRT ນີ້. ຢູ່ທາງບ້ານເຈົ້າເດເປັນຈັ່ງໃດ? ນ້ຳມັນແພງຫຼາຍສ່ຳບ້ານເຮົາບໍ່? ປະມານນີ້ນະພີ່ນ້ອງເອີຍ ກໍສາມາດຄອມເມັນ ແລະ ເລົ່າສູ່ກັນຟັງໄດ້ເນາະ. ສຳລັບໃນຊ່ວງລະຫວ່າງບຸນປີໃໝ່ ຢູ່ບ້ານໃດເມືອງໃດແຂວງໃດ ກໍສາມາດຄອມເມັນເລົ່າສູ່ກັນຟັງ. ຄົນຫຼາຍຫຼືຄົນໜ້ອຍ ມ່ວນຊື່ນຫຼືລົດລາຫຼາຍຄືເຂດບ້ານເຮົາບໍ່? ປະມານນັ້ນຫັ້ນນະ. ລິດໜຶ່ງ 50 ປາຍພັນນີ້ກະແພງຢູ່ເດ້ພີ່ນ້ອງເອີຍ ຢ່າວ່າບໍ່ແພງ. ສຳລັບນ້ຳມັນຂອງກາຊວນຫັ້ນເນາະ. ແອັດຊັງນີ້ກະ 40 ປາຍພັນ ກະຖືວ່າແພງ. ສະນັ້ນແລ້ວເຮົາກະໄປໃສມາໃສກະມີສະຕິແຫຼະພີ່ນ້ອງເອີຍ ເພື່ອລົດການໃຊ້ຈ່າຍ. ໂອ້ ເວົ້າບໍ່ທັນສຸດກ້ອງ ລົດ BRT ແລ່ນດີຂະໜາດເຂດທ່າງ່ອນນີ້ພີ່ນ້ອງ. ເພາະວ່າໃນປັດຈຸບັນນີ້ຫາເງິນໄດ້ຫຼາຍສ່ຳໃດກໍເອົາມາໃສ່ແຕ່ນ້ຳມັນພີ່ນ້ອງ. ລາຍໄດ້ຫັ້ນບາງເທື່ອບໍ່ພໍກັບລາຍຈ່າຍ ວ່າຊັ້ນທົ່ວໄປ. ອັນໃດກໍອອກຈາກບ້ານນີ້ກໍຕ້ອງໄດ້ໃຊ້ນ້ຳມັນ ຕ້ອງໄດ້ຈ່າຍແລ້ວຫັ້ນນະ. ນີ້ນ້ຳມັນແພງສອງສາມເທົ່າໂຕກັບທີ່ຜ່ານມາ. ໄປໃສມາໃສນີ້ ໂອ້ ປີນີ້ນີ້ຄິດວ່າບໍ່ໜ້າຈະມີຄົນອອກຫຼິ້ນຫຼາຍ ສ່ວນຫຼາຍຈະຫຼິ້ນຢູ່ນຳຄອບຄົວ ຢູ່ໃນບ້ານ ຂອບເຂດບ້ານຕົນເອງແຫຼະພີ່ນ້ອງ. ແຕ່ວ່າກໍບໍ່ແນ່ດອກ ຄົນລາວນີ້ກໍຍັງບໍ່ແນ່ໃຈ ເພາະຄົນລາວເຮົານີ້ມັກມ່ວນຊື່ນ ໄປຫຼິ້ນໄປທ່ຽວໃນສະຖານທີ່ຕ່າງໆຢູ່ຕະຫຼອດ ບໍ່ວ່າຈະເປັນຊ່ວງເທດສະການໃດໆຫັ້ນນະ. ໂອ້ ຮ້ານນີ້ເພິ່ນຂາຍເສື້ອຫຼິ້ນບຸນເດ້ນີ້ ຫຼາຍຫຼາກມາກສີ ສວຍງາມເວີຍ. ສ່ວນປ້ຳຢູ່ໂຕນີ້ກະຢູ່ເຂດບ້ານນາພີ່ນ້ອງ ປ້ຳບຸນລ້ອມ ຄິດວ່າລາວອາດຈະບໍ່ມີນ້ຳມັນມາລົງປ້ຳມັ້ງ ປິດເນາະ ບໍ່ໄດ້ເປີດ. ສຳລັບປ້ຳບຸນລ້ອມຢູ່ເຂດມີຕົ້ນຄຳສານີ້ແຫຼະພີ່ນ້ອງ. ກໍມີຫຼາຍສາເຫດ ບາງເທື່ອເພິ່ນບໍ່ຢູ່ບໍ ອາດຈະປິດກິດຈະການໄປສັງສັນປີໃໝ່ບໍ ແບບນີ້ກໍເປັນໄປໄດ້ເນາະ ຫຼືວ່າບໍ່ມີນ້ຳມັນມາລົງປ້ຳບໍ ແບບນັ້ນ ນ້ຳມັນໝົດແບບນັ້ນນະ ກໍເລີຍປິດ. ເອົາ ຄລິບວິດີໂອເຮົາກໍຊິສັ້ນໆນີ້ແຫຼະພີ່ນ້ອງ. ຖ້າວ່າທ່ານໃດຊິໄປທ່ຽວໄປຫຼິ້ນບຸນຫຼິ້ນຢາມພີ່ຢາມນ້ອງໃສ ກໍຂໍໃຫ້ທຸກທ່ານທີ່ເຂົ້າມາຮັບຊົມນີ້ກໍຢູ່ລອດປອດໄພ ຍາມໄປຍາມມາ ບໍ່ຈະເປັນຂຶ້ນລົດຫຼືລົງເຮືອ ໄປເໜືອລ່ອງໃຕ້ ກໍຢູ່ລອດປອດໄພທຸກເສັ້ນທາງຫັ້ນລະວະພີ່ນ້ອງເອີຍ. ຂໍໃຫ້ມີໂຊກມີລາບ ມີໂຊກມີໄຊໃນບຸນປີໃໝ່ ໃນປີ 2026 ນີ້ພີ່ນ້ອງເອີຍ. ຂໍໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງທຸກໆທ່ານ ຫຼິ້ນປີໃໝ່ຢ່າງມີສະຕິ ແລະ ມ່ວນຊື່ນກັບຄອບຄົວ. ສຳລັບຄລິບວິດີໂອນີ້ກໍຂອບອົກຂອບໃຈອີກເທື່ອໜຶ່ງ ເອົາໄວ້ເຈີກັນໃນຄລິບຕໍ່ໄປ. ສຳລັບຄລິບນີ້ຂອບໃຈ ສະບາຍດີ.